ເມນູຂ້າງທາງມື້ນີ້ ສະເໜີຕອນ ຕຳບັກຫຸ່ງເຫີມ ພີ່ນ້ອງເອີຍ. ມື້ນີ້ແຜນການເຮົາຄືວ່າຊິໄປກິນປີ້ງແບ້ແຫຼະ ແຕ່ວ່າຂີ່ກາຍມາແລ້ວ ຮ້ານປີ້ງແບ້ເຂົາປິດ ກໍເລີຍໄດ້ຄຽບໝູກັບຕຳບັກຫຸ່ງເຫີມ ແລ້ວກະໄຂ່ເຂົ້າອີກ. ຮຽບຮ້ອຍແລ້ວ ເຮົາກໍມາຈັດຈານພີ່ນ້ອງ. ນີ້ເຮົາມາກິນເຂົ້າຢູ່ປ້ຳນ້ຳມັນ ຍົກໂປ້ວ່າຊັ້ນ. ໂອ້ ໜ້າຕານີ້ເປັນຕາແຊບຫຼາຍ. ມາເດີ ມາເດີ ລົງມື ລົງມືພີ່ນ້ອງ FC ພັນລ້ານຄົນນີ້ ກິນເຂົ້ານຳກັນ. ໂຊ FC ລ້ານປາຍຄົນ. ໂອ້ ໂຕ.